ແບບນີ້ກໍໄດ້ ມັດໄດ້ເນາະ ແມ່ນບໍ່? ຊິກຽມມັດ. ຮະ? ນັ່ງ. ນັ່ງ. ນັ່ງເກາະ. ອ້າຍຢືນໝົດມືກໍໄດ້. ອ້າຍນຶກບໍ່ເມື່ອຍດອກ. ຜູ້ນັ້ນເດ້ຊັ້ນນະ. ລົງເດ້. ໂອ້ ພໍດີເດ້. ເຈີ ອາໄສຊີບເບິ່ງດູ ໃສ່ຮີດ. ຄືເຈຍກໍຕາເຮົາ ລາວຕັກລາວເອງຊື່. ຮະ? ຕັດເອງ. ປາດ ປັນຫາງຕໍ່. ພໍ່ແມ່ໄດ້ເຂົ້າໂຮງຮຽນບໍ່? ໄດ້ເຂົ້າຮອດ ປ.5 ບໍ່? ແມ່ເຂົ້າຮອດ ປ.4. ປ.4 ແມ່ກໍຊິໄຫ້ແລ້ວນະ ຊິໄຫ້ນຳລູກແລ້ວບັດນີ້. ເຂົາເວົ້າຫຍັງກໍຢ່າເຂົາ ບໍ່ຕ້ອງສົນໃຈ ບໍ່ຕ້ອງຊີຣຽສດອກ. ໄຫ້ ຢ່າໄຫ້ຫຼາຍເດ້ ໄຫ້ຫຼາຍນີ້ FC ບໍ່ຊື້ຂະໜົມໃຫ້ກິນເດ້. ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເດີເນາະ. ຕອນນີ້ບ່າວນຶກຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອເນາະ. ກະຊິມາຢ້ຽມຢາມຖາມຂ່າວນ້ອງມີນາແດ່ ແລ້ວກະພໍດີມີອັນສາວແມ່ຮ້າງຫັ້ນນະ ຜູ້ທີ່ແຄ້ນຮັກຫັ້ນນະ ແນະນຳໃຫ້ບ່າວນຶກໄປເຢືອນເບິ່ງອັນຫຼານເຮົາອີກແດ່ ອີກຕື່ມຜູ້ໜຶ່ງວ່າຊັ້ນເນາະ. ນ້ອງມີນາກໍແມ່ນຫຼານນ້ອງໃໝ່ຜູ້ແຄ້ນຮັກຫັ້ນນະ. ແລ້ວນ້ອງນາລີກໍແມ່ນຫຼານຂອງນ້ອງໃໝ່ສາວແມ່ຮ້າງພີ່ນ້ອງເນາະ. ມື້ນີ້ບ່າວນຶກກໍມາກັບສາວລີເນາະ. ສະບາຍດີສາວລີ. ສະບາຍດີ. ສະບາຍດີ. ເອົາ ປິ່ນກ້ອງກໍໄດ້ ຫັນກ້ອງໄປພຸ້ນ. ສະບາຍດີ. ປິ່ນກ້ອງ. ໂອເຄເນາະ ມື້ນີ້ບ່າວນຶກກໍໄດ້ເອົາອັນເສື້ອກັນໜາວທີ່ອັນອ້າຍນົບເພິ່ນເນາະ ຝາກມາແຕ່ໄທເນາະ ເປັນເສື້ອກັນໜາວແບບມັນຄືກັນເບິດເນາະ ມີສີ່ໂຕເນາະ. ມື້ນີ້ບ່າວນຶກເອົາມາສີ່ໂຕ ແຕ່ກໍຍັງຢູ່ບ້ານພຸ້ນເດ້ເນາະ. ທັງໝົດກໍມີແປດເກົ້າໂຕນີ້ລະພີ່ນ້ອງເນາະ. ນີ້ ບ່າວນຶກເອົາມາມື້ນີ້ກໍສີ່ໂຕພີ່ນ້ອງເນາະ. ເຮົາຈະໃຫ້ອັນນ້ອງນາລີແດ່. ເອົາໄປໂຕໜຶ່ງກ່ອນພີ່ນ້ອງເນາະ. ໄຊ M S ບໍ່? ໂຕໃດ S S ໂຕນີ້ບໍ່? ໂຕນີ້ S ໜ້ອຍໜຶ່ງເນາະ. ແຕ່ຕອນນີ້ກໍເຮົາກໍຍັງບໍ່ທັນໄດ້ລົງໄປເຮືອນນ້ອງນາລີເທື່ອ. ນີ້ເນາະ ງາມໆ ພີ່ນ້ອງ ອຸ່ນດີເນາະ. ໄປ ເອົາຂະໜົມມານຳເດ້ເນາະ. ນີ້ ມາ ຢູ່ແຖວນີ້ກໍມີຄອບຄົວທີ່ລຳບາກກໍຫຼາຍຄອບຄົວຢູ່ພີ່ນ້ອງເນາະ. ຄອບຄົວນີ້ກໍບໍ່ມີໄຟຟ້າ ຄອບຄົວນັ້ນກໍບໍ່ມີໄຟຟ້າ ຄອບຄົວນັ້ນກໍບໍ່ມີໄຟຟ້າ ຄອບຄົວນີ້ກໍບໍ່ມີໄຟຟ້າ ແຕ່ວ່າເຈົ້າຂອງເຮືອນ ເຈົ້າຂອງບ້ານບໍ່ຢູ່ ເຮົາກໍຍັງບໍ່ໄດ້ສຳພາດເພິ່ນ. ຜູ້ສາວກຳລັງນັ່ງແຊວຜ້າຢູ່ນີ້ເນາະ. ໂອ້ຍ ສະບາຍດີນ້ອງລະ. ໂດຍ ຢູ່ກັບໃຜ? ອ້າຍຢູ່ກັບເອື້ອຍບໍ່? ແມ່ບໍ່? ຢູ່ກັບແມ່. ແມ່ຫວາ? ເອົ້າ ຄິດວ່າແມ່ນເອື້ອຍເດ້. ເບິ່ງແລ້ວຜູ້ໜຸ່ມໆຢູ່ເດ້ເນາະ. ສະບາຍດີແມ່. ສະບາຍດີ. ໂດຍ ສະບາຍດີ. ໂດຍ ເຮັດຫຍັງນີ້ນະ? ຮະ? ເຮັດໃຫ້ອັນ ພວກອັນ ເຮັດຂວັນ. ມັດຂວັນບໍ່? ແມ່ນ. ແຕ່ນ້ອງບໍ່ຮູ້ ມັດ. ດຽວໆ ມັນຄືວ່າເປັນສາຍແບບນີ້ນະ? ແບບນີ້ກໍໄດ້ ມັດໄດ້ເນາະ ແມ່ນບໍ່? ຊິກຽມມັດ. ຮະ? ນັ່ງ. ນັ່ງ. ນັ່ງເກາະ. ອ້າຍຢືນໝົດມືກໍໄດ້. ອ້າຍນຶກບໍ່ເມື່ອຍດອກ. ຜູ້ນັ້ນເດ້ຊັ້ນນະ? ອ້າຍ ອ້າຍນ້ອງ ນ້ອງຫວາ? ແມ່ນອ້າຍ. ອ້າຍ. ອ້າຍນາລີ. ອ້າຍນາລີ. ຜູ້ໃດເປັນນາລີ? ອ້າຍຫາກໍຮູ້ຈັກນ້ອງເດ້. ແນະນຳຊື່ ແນະນຳຕົວເອງໃຫ້ FC ເດ້. ນ້ອງຊື່ວ່າ? ສະບາຍດີ ນ້ອງຊື່ວ່ານາລີ. ນາລີ. ປີນີ້ອາຍຸຈັກປີ? ອາຍຸ 13. ອາຍຸ 13 ປີ. ໂດຍ. ເອົ້າ ຄືວ່າ 17 18 ປີແລ້ວຫຸ ເບິ່ງຜູ້ໃຫຍ່ແລ້ວເດ້ເນາະ. 13 ສູງຂາວ ໃຫຍ່. ບໍ່ສູງປານໃດ. ເອົ້າ ບໍ່ສູງປານໃດ. ສູງແມັດເທົ່າໃດຊັ້ນນະ? ແມັດ 47. ແມັດ 47. ໂດຍ. ອໍ ກໍສູງແລ້ວເດ້ ສູງກວ່າອ້າຍນຶກ. ຍັງເຂົ້າໂຮງຮຽນຢູ່ບໍ່ ນາລີ? ບໍ່ເຂົ້າ. ບໍ່ເຂົ້າແລ້ວ. ນ້ອງເຂົ້າໂຮງຮຽນຮອດ ປໍຫຍັງ? ມໍຫຍັງ? ມໍ 1. ມໍ 1. ເຂົ້າຢູ່ໂຮງຮຽນໃດ? ໂຮງຮຽນ ມສ ໄຊຍະ. ມສ ໄຊຍະ. ຄືບໍ່ຮຽນໃຫ້ຈົບ ມໍ 4 ກ່ອນ? ນາລີບໍ່ມີເງິນຮຽນ. ອໍ ກໍບໍ່ມີບັດຢູ່. ບໍ່ມີຫຍັງເກາະ? ບໍ່ມີເງິນຢູ່. ເມື່ອກີ້ຄືວ່າບໍ່ມີບັດຢູ່ ບໍ່ມີບ່ອນຢູ່. ບໍ່ມີບ່ອນຢູ່ ກໍບໍ່ມີໃຜໄປຢູ່ນຳ. ແລ້ວຢູ່ຄົນດຽວແລ້ວບໍ່ຢາກຢູ່. ໂດຍ. ກັບຄົນໜຶ່ງກ່ອນ. ອ້າຍນັ່ງກໍໄດ້ນະ? ໄດ້. ອ້າຍນັ່ງແລ້ວໃຫ້ນ້ອງນາລີຢືນເນາະ. ປ່ຽນກັນເນາະ. ນາລີຂີ້ຄ້ານ ນະ ຢືນ. ນີ້ຜູ້ໃຫຍ່ເພິ່ນຝາກເຄື່ອງມາແຕ່ໄທພຸ້ນ ບໍ່ຮູ້ວ່ານ້ອງນາລີຊິນຸ່ງໄດ້ຢູ່ບໍ່ເນາະ. ອັນນີ້ມັນໄຊ S ໄຊ S ກໍນ້ອຍທີ່ສຸດແລ້ວເດ້ນີ້ເນາະ. ພີ່ນົບເນາະ ຫຼືວ່າອ້າຍນົບເນາະ FC ທາງຝັ່ງໄທເນາະ ຝາກເຄື່ອງມາກະມັນມີເຄື່ອງຜູ້ໃຫຍ່ ແລ້ວກໍເຄື່ອງເດັກນ້ອຍ ແຕ່ວ່າການຂົນສົ່ງນີ້ມັນອາດຈະ ເບິ່ງ ມັນຫຍຸ້ງຍາກພີ່ນ້ອງເນາະ. ຍັງເປົາໜຶ່ງນີ້ຍັງບໍ່ທັນຮອດເທື່ອເນາະ ກຳລັງສອບຖາມເຂົາເຈົ້າເນາະ ບ່ອນທີ່ຂົນສົ່ງຫັ້ນນະ. ມີແຕ່ກ່ອງດຽວມາຮອດສາຂາບ່ອນທີ່ບ່າວນຶກໄປຮັບເຄື່ອງພີ່ນ້ອງເນາະ. ບ່າວນຶກກະໄດ້ຮັບແຕ່ອັນເສື້ອກັນໜາວເນາະ ແຕ່ວ່າອ້າຍນົບເພິ່ນກໍວ່າມີສອງກ່ອງ ກ່ອງໜຶ່ງແມ່ນເສື້ອອັນກິລາ ເປັນເສື້ອຜ້າໜ້າແພຂອງແບບເດັກນ້ອຍຫັ້ນນະ. ເປັນເຄື່ອງເດັກນ້ອຍ ແຕ່ອັນນີ້ມາຮອດກ່ອນເນາະ. ແຕ່ກໍມາພ້ອມກັນຫັ້ນແຫຼະ ແຕ່ວ່າແບບຕອນທີ່ອ້າຍນົບເພິ່ນສົ່ງມາທຳອິດກະ ເຂົາເຈົ້າແບບບໍ່ສົ່ງບິນໃຫ້ບ່າວນຶກ ແລ້ວບ່າວນຶກບໍ່ສາມາດໄປເອົາເຄື່ອງໄດ້ຢູ່ອັນອະນຸສິດພີ່ນ້ອງເນາະ ເພາະວ່າຝາກມາທາງອະນຸສິດຂົນສົ່ງ ແລ້ວມັນຈົນເຄື່ອງນີ້ກໍຈົນຕີກັບພີ່ນ້ອງເນາະ. ບ່າວນຶກກໍເລີຍໄດ້ທວງຄືນໃຫ້ເຂົາເຈົ້າສົ່ງກັບຄືນມາ ແລ້ວກໍໃຫ້ເຂົາເຮັດບິນມາ ແຕ່ວ່າກ່ອງໜຶ່ງມັນກ່ອງເຄື່ອງຂອງເດັກນ້ອຍ ແຕ່ບໍ່ເຫັນເລີຍພີ່ນ້ອງເນາະ. ຈັກເຂົາຊິຂົນສົ່ງແນວໃດ ຄືມັນບໍ່ມາພ້ອມກັນຫັ້ນນະເນາະ. ດຽວຊິໃຫ້ນ້ອງນາລີລອງເສື້ອກັນໜາວນີ້ກ່ອນ. ມື້ຄືນໜາວບໍ່? ໜາວ. ໜາວ ໜາວຈັກເປີເຊັນ? ບໍ່ຮູ້. ບໍ່ຮູ້. 100 ເປີເຊັນ. ນຸ່ງບໍ່ໄດ້ຕິ ໃຫຍ່ບໍ່? ເສື້ອກັນໜາວມື້ໜຶ່ງເດ້ ມັນມີຊອງ ງາມນະ. ຮ້ອນຢູ່ເນາະ ນຸ່ງອັນນີ້ຮ້ອນເລີຍ. ໂອ້ ຊິໂຄດໃຫຍ່ຂະໜາດເລີຍ. ໂອ້ ພໍດີຢູ່ເດ້ ເບິ່ງນ້ອຍຢູ່ ລອງນຸ່ງເບິ່ງດູເນາະ. ນຸ່ງໃສ່ກັບຕົວນັ້ນກໍໄດ້ ຫຼືວ່າແຄ່ອັນກັນ ແຄ່ກໍໄດ້. ຕອນໄປຮຽນນີ້ເສຍເງິນຫຼາຍບໍ່? ເສຍຄ່າເທີມອີ່ຫຍັງຕ່າງໆຫຼາຍບໍ່? ບໍ່ຫຼາຍ. ບໍ່ຫຼາຍ. ນຸ່ງເນາະ. ໂອ້ ພໍດີເດ້. ໃສ່ສີບເບິ່ງດູ ໃສ່ຮີດ. ໂອ້ ຊຸດດຳເບິດເລີຍ. ຊົງກະດຳ ເສື້ອກະດຳແລ້ວບັດນີ້. ມື້ຄືນນີ້ໜາວບໍ່? ໜາວ. ໜາວຢູ່. ຢູ່ພຸ້ນບໍ່ໜາວເດ້? ຢູ່ນີ້ລາວກໍໜາວ ໄປຢູ່ໄຮ່ລາວກໍໜາວ. ພໍດີ ພໍດີເນາະ. ເບິ່ງດູ ງາມດີເນາະ. ໂອ້ ງາມເນາະ. ມື້ອື່ນນີ້ກໍຊິເອົາຜົວແລ້ວແມ່ນບໍ່? ບໍ່ເອົາ. ບໍ່ເອົາ. ປະມານຈັກປີ? 18. 18. ໂອເຄ ແຕ່ວ່າບໍ່ນຸ່ງເພາະວ່າມັນຮ້ອນ. ທຸກຢ່າງນີ້ກໍໃສ່ ໄປໄຮ່ໄປສວນນີ້ ເກັບຜັກມາໃສ່ຖົງນີ້ກໍໄດ້ເດ້ ໄດ້ຫຼາຍເຕີບເດ້. ປຶບ ປິດຈັ່ງຊີ້ ນີ້ ອາຈີ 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 ຄັນຮ້ອນກໍບໍ່ນຸ່ງເທື່ອກໍໄດ້ ນີ້ກໍບໍ່ນຸ່ງ ປະໄວ້ກ່ອນກໍໄດ້. ຕົວນີ້ແລ້ວມັນບໍ່ຮ້ອນ ຕົວນີ້ນະ ໜາວນະ ໜາວນະ. ບໍ່ໜາວປານໃດ ແຕ່ວ່າຕົວນີ້ມັນບໍ່ຮ້ອນ. ນ້ອງລະມັນບໍ່ຮ້ອນ. ເສື້ອຕົວນີ້ກໍງາມນະ. ເອົາຂະໜົມນີ້ ເອົາຂະໜົມນີ້ ແປັບໜຶ່ງເດີ. ອີເປຍ ອີເປຍ ອີເປຍນະ ເບິດໜຶ່ງ ອີເປຍ. ເອົາ ເດັກຜູ້ໃດ? ເອົາ ອັນນີ້ແມ່ນນ້ອງຂອງນາລີ. ໂດຍ. ອໍ ເອົາ ຊູ ຜູ້ນັ້ນຊື່ຫຍັງ? ອັນນັ້ນກໍແມ່ນນ້ອງນາລີບໍ່? ແມ່ນ. ຊື່ຫຍັງ? ຊື່ລີຟວງ. ຮະ? ລີຟວງ. ວ່າຊື່ປານຄົນຍີ່ປຸ່ນ ລີຟວງ. ຮະ? ຊູ ຊູ ພຸ້ນ ລູກ ແມ່ນລູກ ຊາຍຂອງນ້ອງໃໝ່ແມ່ຮ້າງ. ຊູ ຊູ ເອົາຂະໜົມ ຊູ ຈັບໃຫ້ນ້ອງໄດ້ ເອົາລະ ຟົງ ອີຫຍັງເກາະ ບັງ. ອໍ ລີນແຕ່ອັນໝາກຂ່າງຫັ້ນເນາະ. ບໍ່ໄດ້ລາວໃຫ້. ເອົາ ໂຄວິດ ເດັກ ລາວຕັກ ເອງ. ອັນນີ້ນ້ອງຊາຍຂອງນ້ອງໃໝ່ເດີ. ເອົາລະ ເອົາ ຂອບໃຈບໍ່? ຂອບໃຈ. ໂດຍ ຜູ້ໃດຕັດຜົມໃຫ້? ຮະ? ລາວຕັກເອງຊື່ນັ້ນນະ. ໃຜຕັດຜົມໃຫ້? ລອງເວົ້າເປັນພາສາລາວ ພາສາມົ້ງດູ ຖາມເປັນພາສາມົ້ງ. ໃຜຕັດຜົມໃຫ້? ລາວຕັກລາວເອງຊື່. ຮະ? ຕັດເອງ ປາດ ປານຫາງຕໍ່. ເພາະລາວບໍ່ຢາກຕັກ. ຮະ? ເພາະລາວບໍ່ຢາກຕັກໃຫ້ລາວ ແລ້ວລາວຕັກເອງ. ພໍ່ລາວບໍ່ຕັດໃຫ້? ແມ່ກໍບໍ່ຕັດໃຫ້? ບໍ່ຕັກໃຫ້. ຄືບອກອ້າຍນຶກຕັດໃຫ້ ມື້ໜ້າບອກອ້າຍນຶກຕັດໃຫ້ເດີ. ບອກເປັນພາສາມົ້ງດູ. ໄດ້. ມື້ວານນີ້ອາບນ້ຳບໍ່? ອາບນ້ຳແດ່ເດີ ທາສະບູງາມໆເດີ. ອໍ ໂອ້ ຕັດເອງວ່າຊັ້ນ ແຕ່ລະຄົນ. ເອົາໜ້ອຍ ຊື່ຫຍັງເກາະ? ປານຄົນອີຫຍັງ ຄົນຫວຽດນາມນີ້. ຄົນລາວເຮົາແມ່ນ ຄົນລາວຄົນໄທແມ່ນຈັ່ງຊີ້ ເອົາຂອງ. ໂອ້ ຄືເອົາຂະໜົມໃຫ້ນ້ອງມີນາເດ້ ນ້ອງມີນາກ່ອນ. ເອົາ ມີນາ. ແຊບບໍ່? ແມ່ນ້ອງນາລີຊື່ຫຍັງ? ຊື່ນຸ. ເບິ່ງ ບອກແມ່ມາດູ ລົມແມ່ມາດູ. ແມ່ນາລີຊື່ຫຍັງເກາະ? ຊື່ນຸ. ຮະ? ຊື່ແສງດາວ. ຊື່ແສງດາວ. ແສງດາວ. ແສງດາວ. ພາສາມົ້ງເດ້? ຊື່ນູ ພາສາລາວນະ. ຊື່ນູນະ. ພາສາລາວຊື່ນູ. ເອື້ອຍນູຈັກປີແລ້ວນະ? ຫຼາຍປີແລ້ວຕິ. ຫຼາຍປີແລ້ວ ບໍ່ຈື່ອາຍຸ. 29 ແລ້ວ. 29 ປີ. 29. ຫຼາຍປີ. ບໍ່ຫຼາຍ 60-70 ພຸ້ນຈຶ່ງຫຼາຍ. ເຂົ້າໄປໃນເຮືອນໄດ້ບໍ່? ໄດ້. ໂດຍ ອວຍພອນໃຫ້ຜູ້ໃຫຍ່ເພິ່ນເນາະ ທີ່ຝາກເຄື່ອງມາບໍລິຈາກເນາະ. ບໍ່ນຶກກະບໍລິຈາກໃຫ້ນ້ອງນາລີແດ່ເນາະ. ຂອບໃຈອ້າຍນົບຫຼາຍໆເດີ ຂອບຄຸນ. ຂອບໃຈເປັນບໍ່? ເປັນ. ລອງເວົ້າເບິ່ງດູ ອວຍພອນເປັນບໍ່? ບໍ່ເປັນ. ຂອບໃຈກໍໄດ້. ຂອບໃຈເດີ. ຂອບໃຈເດີ. ໂດຍ ຂອບໃຈອ້າຍນົບເດີເນາະ. ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເດີ ສາທຸ. ໂດຍ ເດີ ອໍ ມັນນ້ອງນາລີໃຫຍ່ແທ້ ກວ້າງແທ້. ອໍ ໂທ້ ສະບາຍດີເດີ. ອັນອ້າຍຊື່ຫຍັງເກາະ? ອ້າຍຊື່. ເອົາໄປເລີຍ ເອົາໄປເລີຍນ້ອຍ ເອົານີ້ໄປເລີຍ ເອົາໄປມ້ຽນເລີຍ. ຂະໜົມເດ້ ຈັກໜ້ອຍມາຄາບໄປກິນເບິດເດ້. ບໍ່ໄດ້ ບໍ່ມີຖົງນ້ອຍເດ້. ມີແຕ່ໃສ່ເປ້ນີ້ແຫຼະກະເນາະ ຢາຍໃຫ້ເດັກນ້ອຍເດ້. ເຂົ້າມາເລີຍ. ເຂົ້າມາກໍໄດ້ເນາະ ບໍ່ເປັນຫຍັງຕິ ຜິດຫຍັງຕິ. ເບີໂທຜູ້ບ່າວຕິນີ້. ນາລີນອນໃສ? ນາລີນອນເຄິ່ງກາງບໍ່? ອ້າຍນອນພຸ້ນ. ພໍ່ແມ່ນອນນີ້ ອ້າຍກັບນ້ອງນອນນີ້. ອ້າຍກັບນ້ອງນອນນີ້ ແມ່ກັບນ້ອງສາຍກັນນອນ. ໂດຍ. ມັນຫ້ອງນັ້ນດີ. ເປີດໄຟໄດ້ບໍ່ນ້ອຍ? ແຈ້ງຢູ່. ໄຟບໍ່ມາ. ໄຟບໍ່ມາ. ໄຟດັບແລ້ວ ໄຟດັບເນາະ. ໂດຍ. ເຮືອນຄົວນີ້ເນາະ ແມ່ນບໍ່? ແມ່ນ. ເຮືອນຄົວກັບເຮືອນໃຫຍ່ຕິດກັນເລີຍເນາະ. ເມື່ອຄືນນີ້ໜາວແຮງບໍ່? ໜາວ. ສະບາຍດີ ສະບາຍດີ. ຊື່ຫຍັງເກາະ? ອ້າຍລືມແລ້ວ. ຊື່ທະວີ. ທະວີ. ໂດຍ. ທະວີ. ຮະ? ທະວີດີ. ບີດີ. ບີດີ ບີດີ. ບີດີຈັກປີແລ້ວ? 15. ອໍ ບໍ່ໄດ້ເຂົ້າໂຮງຮຽນບໍ່? ອອກແລ້ວ. ອອກ ມ.ຫຍັງ? ອອກຮອດ ປ.5. ປ.5. ຮຽນຮອດ ປ.5. ເອົາ ບີດີ ເອົາຂະໜົມກິນຫຼິ້ນ. ໂດຍ. ເຮັດວຽກໝັ່ນຢູ່ບໍ່? ບີດີ ເຮັດວຽກໝັ່ນຂະຫຍັນຢູ່ບໍ່? ບໍ່ເຮັດ. ຮະ? ບໍ່ເຄີຍເຮັດ. ບໍ່ເຄີຍເຮັດ. ເອົ້າ ແລ້ວບໍ່ໄດ້ເຮັດວຽກນຳພໍ່ແມ່ຫວາ? ບໍ່ໄດ້ຊ່ວຍນະ? ແຕ່ວ່າໄປເຮັດຊ່ວຍພໍ່ແມ່. ກໍຫັ້ນແຫຼະ. ວຽກຫຍັງກໍບໍ່ໄດ້ໄປເຮັດເລີຍ. ກໍອ້າຍກໍວ່າ ຄວາມໝາຍກໍຄືຖາມວ່າເຮັດວຽກໄຮ່ວຽກສວນຫັ້ນລະ. ຄິດວ່ານ້ອງບີດີນອນຫຼິ້ນຊື່ໆ ຫຼິ້ນເກມບໍ່ໄດ້ເດ້ເນາະ. ຫຼິ້ນຕອນພໍ່ບໍ່ຢູ່ຊື່. ພໍ່ເດ້? ພໍ່ຢູ່ເທິງ. ໂອ້ ຄັນພໍ່ຢູ່ນະ ໄມ້ແຊ່ໃສ່ກົ້ນເລີຍເນາະ ແມ່ນບໍ່? ຈ້າ ເດັກນ້ອຍກິນຂະໜົມສຽງດັງສະໜັ່ນປານນົກກິນໝາກໄຮ ກັບກັກກັກກັກແກັກແກັກ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ໂດຍ. ເຮັດຫຍັງກິນ? ນັ່ງຢູ່ນີ້ໄດ້ບໍ່? ຢືນຫຼາຍຈັກໜ້ອຍ ນ້ອງນາລີເມື່ອຍນະ. ອ້າຍນັ່ງໄດ້ບໍ່? ນັ່ງໄດ້. ກິນເຂົ້າກັບຫຍັງມື້? ກິນເຂົ້າກັບຜັດຕອນເຊົ້ານະ. ຮະ? ກິນກັບຜັດ. ກັບຜັກ. ຜັກແມ່ນຫຍັງ? ຜັກຫຍັງກໍ ມັນມືດໜ້ອຍ. ລືມຊື່. ຜັກກາດ. ເປັນຜັກກາດບໍ່? ນາລີບໍ່ຮູ້ ບໍ່ຮູ້ວ່າຜັກກາດໃນພາສາ ບໍ່ຮູ້ວ່າ ພາສາມົ້ງວ່າຈັ່ງໃດຊັ້ນນະ? ຮະ? ຢູ່ນີ້ໄດ້ບໍ່? ແຈ້ງບໍ່? ເອົາຕັ້ງມານັ່ງຢູ່ນີ້ກໍໄດ້ນະ. ມີນານີ້ຄ້າຍໆຄືກັນເນາະ ຊື່ກໍໄດ້ ນາລີ ມີນາ. ມີນາຢູ່ເຮືອນບໍ່ມື້ນີ້ນະ? ຢູ່. ຢູ່. ພໍ່ແມ່ນ້ອງມີນາຢູ່ເຮືອນບໍ່? ບໍ່ຢູ່. ໄປໃສ? ໄປຕຳໝາກເດືອຍ. ຕຳໝາກເດືອຍ. ໂດຍ. ໃສ່ຂະໜົມໝົດແຫຼະ. ຮະ? ຂະໜົມໝົດແລ້ວບໍ່? ສູ້ເກັ່ງແທ້ ໄປແຂ່ງກິນບໍ່? ໃຈບໍ່? ໂອ້ເຈົ້າ ໂອ້ເຈົ້າ ອີຫຍັງນີ້ນະ? ໂອ້ຍ ຈັກໜ້ອຍຈິ້ມໃສ່ຕາເດ້ ລະວັງເດ້. ພາສາມົ້ງວ່າຈັ່ງໃດ? ອັນນີ້ນະ ອັນນີ້ນະ ພາສາມົ້ງວ່າ ຕູລຸ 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 ພາສານ້ອງນີ້ ພາສາສາວລີເດ້? ໂອ້ໂຫ ບໍ່ແມ່ນໝາກຄາງບໍ່ເຂົາເອີ້ນ? ຈັ່ງຊີ້ນະ ທາງຝັ່ງໄທນີ້ເຂົາເອີ້ນວ່າຈັ່ງໃດເນາະ? ຜູ້ໃດຮູ້ກໍຄອມເມັນບອກບ່າວນຶກໄດ້ເດີເນາະ. ບ່າວນຶກກໍເປັນຄົນຊົນເຜົ່າ ບໍ່ແມ່ນລາວລຸ່ມຫັ້ນນະ. ບ່າວນຶກກໍບໍ່ຄ່ອຍຮູ້ປານໃດ. ບາງຄຳສັບ ພາສາລາວບາງຄຳສັບບ່າວນຶກກໍບໍ່ຮູ້. ຈັ່ງຊີ້ແມ່ນບໍ່? ແມ່ນ. ນີ້ເນາະ ງັບໃສ່ຖືກໜ້ານ້ອງນາລີໄວ້. ເອົາໄປຫຼິ້ນຢູ່ນອກພຸ້ນເດີ. ຫຼິ້ນຢູ່ໃນນີ້ ປຶກ ຖືກໜ້າຜາກອ້າຍນຶກເດ້. ນາລີ ຄອບຄົວນ້ອງນາລີມີຈັກຄົນ? ມີຫົກ. ມີຫົກຄົນ. ໂດຍ. ໜຶ່ງ ພໍ່ ສອງ ແມ່ ສາມ ນ້ອງ ສີ່ ນ້ອງ ຊາຍ ຫ້າ ອ້າຍ ຫົກ ນາລີ. ພໍ່ແມ່ໄດ້ເຂົ້າຮຽນບໍ່? ໄດ້ເຂົ້າຮອດ ປ.5 ບໍ່? ແມ່ເຂົ້າຮອດ ປ.4. ປ.4 ອໍ ພໍ່ເດ້? ປ.5. ປ.5 ເຂົ້າຢູ່ນີ້ຕິ ໂຮງຮຽນນີ້ຕິ? ບໍ່ ບໍ່ແມ່ນ. ເຂົ້າຢູ່ໃສ? ເຂົ້າເມືອງຫຼວງ. ຮະ? ເຂົ້າເມືອງຫຼວງ. ຫຼວງພະບາງ. ໂອ້ ໄປເຂົ້າຢູ່ໄກແທ້. ມັນກໍຢູ່ຫັ້ນເດ້. ດຽວເດີ ຢູ່ເມືອງຫຼວງ ຢູ່ຫຼວງພະບາງພຸ້ນນະ. ກໍຍ້າຍມາຢູ່ພີ້. ແຕ່ກີ້ແມ່ນພໍ່ແມ່ ພໍ່ປູ່ແມ່ຍ່າຢູ່ພຸ້ນ ຢູ່ຫຼວງພະບາງ ແລ້ວມາຍ້າຍມາຢູ່ເມືອງສະຫງຽມນີ້ເນາະ. ນ້ອງລາລີເຮັດໄຮ່ເຮັດສວນຢູ່ບໍ່? ເຮັດ. ເຮັດໄຮ່ປູກຫຍັງ? ປູກໝາກເດືອຍ. ປູກໝາກເດືອຍ ກັບ ຫຍັງແດ່? ແມ່ເຈົ້າອາ ອີຫຍັງ? ຖາມແມ່ ປູກເຂົ້າ. ບໍ່ຮູ້. ຮະ? ປູກເຂົ້າ. ປູກໝາກເດືອຍ ປູກເຂົ້າ. ໂດຍ. ປູກອີຫຍັງແດ່? ປູກສ່ຳນີ້ບໍ່? ບໍ່ປູກ ບໍ່ປູກສາລີ. ບໍ່ ອ້າຍຖາມວ່າປູກແຕ່ສ່ຳນີ້. ໂດຍ. ປູກແຕ່ເຂົ້າ ແລ້ວກະໝາກເດືອຍບໍ່? ລູກເດືອຍແມ່ນບໍ່? ແມ່ນ. ແລ້ວແລ້ວບໍ່? ປັ່ນເຂົ້າແລ້ວແລ້ວບໍ່? ບໍ່ໄດ້ປັ່ນເທື່ອ. ບໍ່ໄດ້ປັ່ນເທື່ອ. ຕາຍໝົດແລ້ວ. ເອົ້າ ເຂົ້າບໍ່ງາມບໍ່? ບໍ່ງາມ. ດິນບໍ່ງາມບໍ່? ມັນເປັນດິນແນວໃດ? ດິນ ບໍ່ແມ່ນດິນປ່າດົງຕິ? ດິນປ່າເລົາເກົ່າຕິ? ອໍ ທາງປ່າເລົາເນາະ. ໝາກເດືອຍໄດ້ຕັດແລ້ວແລ້ວບໍ່? ຕັດແລ້ວ ຍັງນ້ອຍ ຍັງນ້ອຍ. ອໍ ຕັດແລ້ວ ຍັງນ້ອຍດຽວ. ຍັງຢູ່. ອໍ ໄດ້ຂາຍແຫຼະ ໄດ້ຂາຍແລ້ວບໍ່? ຍັງ ຍັງບໍ່. ອໍ ຕັດແລ້ວກະຫອບມາກອງໆໄວ້ເນາະ. ຍັງບໍ່ທັນມີລົດປັ່ນເທື່ອ ບໍ່ໄດ້ໄປປັ່ນເທື່ອ. ຕັດແລ້ວເບິດກ່ອນຈຶ່ງປັ່ນແມ່ນບໍ່? ແມ່ນ. ອໍ ໄກບໍ່? ໄກ. ປະມານຈັກ ຫ້ວຍສະແງມເຕົ້າ. ໂອ້ ພຸ້ນເນາະ ຍ່າງໄປປະມານຈັກຊົ່ວໂມງ? 2 ຊົ່ວໂມງ 2-3 ຊົ່ວໂມງ. 3 ຊົ່ວໂມງ. ໄກເນາະ ແຕ່ຂີ່ລົດຊິງໄປຕິ? ລົດຈັກໄປໄດ້ບໍ່? ໄປບໍ່ໄດ້. ລົດຈັກໄປບໍ່ໄດ້. ບິນໄປໄດ້ບໍ່? ບໍ່ໄດ້. ຍ່າງເອົາ. ນ້ອງນາລີ ຍ່າງເອົາ. ຍ່າງເອົາ. ຄັນມີປີກຄືນົກໄຂ່ໄດ້ເນາະ ບິນໄປເລີຍເນາະ. ໄປຊື່ໆເລີຍ ບໍ່ໄດ້ໂຄ້ງ. ບໍ່ມີທາງໂຄ້ງ ໄປຊື່ໆ ຮອດໄວ. ກະຊິໄດ້ປະມານຈັກເປົາ ຈັກຊອບ ອັນເຂົ້າ ເຂົ້າເຈົ້າແມ່ນບໍ່? ເຂົ້າເຈົ້າ ເຂົ້າເຈົ້າເນາະ. ປີນີ້ ກະໄດ້ປະມານເທົ່າໃດ? ປະມານ ໄດ້ປະມານເທົ່າໃດ? 17. ເອົາປະມານ ບໍ່ຮອດ 20 ເນາະ. ບໍ່ຮອດ 20 ເປົາ. ຕາຍໝົດລະ. ປີແລ້ວນີ້ໄດ້ຫຼາຍໂອ ແຕ່ປີນີ້ບໍ່ໄດ້ລະ. ປີກາຍໄດ້ແຕ່ 60. ປີກາຍໄດ້ 60. ປີກາຍໄດ້ຫຼາຍເນາະ. ປີກາຍ ຍັງຢູ່ບໍ່? ເຂົ້າ ຍັງແຕ່ຖົງດຽວ. ຮະ? ຢູ່ໃສ? ຍັງແຕ່ຖົງດຽວຢູ່. ເຂົາກໍຢືນເດ້. ຢູ່ໃສເປົານະ? ໝົດແລ້ວ. ໝົດແລ້ວຕິ? ໝົດແລ້ວນະ. ຕອນເຊົ້ານີ້ ຂາຍແລ້ວບໍ່? ບໍ່ຂາຍ. ບໍ່ໄດ້ຂາຍ. ແບ່ງໃຫ້ພໍ່ປູ່ແມ່ຍ່າເດ້. ບໍ່ ໝໍອັນກໍກິນນຳເຮົາ. ເອົ້າ ລ້ຽງອັນພໍ່ປູ່ແມ່ຍ່າເດ້ເນາະ. ດີແລ້ວຊັ້ນນະ ດູແລເບິ່ງແຍງພໍ່ປູ່ແມ່ຍ່າ. ປີນີ້ໄດ້ແຕ່ບໍ່ໄດ້ຮອດ 20 ເຮົາບໍ່ໄດ້ເຂົ້າກິນແຫຼະປີນີ້ນະ. ກິນ ປີນີ້ຄືຊິໄປຫາເງິນແລ້ວເນາະ. ໄປຫາເງິນມາຊື້ເຂົ້າຊື້ປີນີ້ນະ. ຫາເງິນໄດ້ຫາທາງໃດ? ຫາວິທີແນວໃດ? ຫາມາຫຍັງ? ໄປເຮັດຫຍັງຈຶ່ງໄດ້ເງິນ? ກໍໄປເຮັດໝົດທົ່ວຢູ່ໄຊຍານນີ້. ໂອ້ ໄປຮັບຈ້າງ. 10 ອັນນີ້ເປັນເຂົ້າເປືອກ 17 18 ເປົາເນາະ. ຖ້າສົມມຸດປັ່ນມາແລ້ວ ປະມານຈັກເດືອນ? 17 18 ເປົານະ ກິນໄດ້ປະມານຈັກເດືອນ? ຄັນສ່ຳນີ້ນະ. 4-5 ເດືອນ. 4-5 ເດືອນ. ເອົາ ຫາຄົນນ້ອຍແລ້ວ ເຄິ່ງປີເນາະ. ພີ່ນ້ອງຫຼາຍນະ. ພີ່ນ້ອງຫຼາຍຄົນເນາະ. ແບ່ງໃຫ້ພີ່ນ້ອງກິນແດ່. ຄົນນັ້ນລາວເອົາໄປໃຫ້ເຂົາກິນແດ່. ໂດຍ. ເອື້ອຍເຊົ່າຢູ່ອັນນັ້ນ ຂວດນັ້ນເຂົາກໍບໍ່ເຮັດໃຫ້ນີ້. ເຂົາກໍໄປ ເຂົາມາຕັ້ງໃຫ້ກິນແດ່. ມີພີ່ນ້ອງຢູ່ຫ້ວຍພວນເດ້. ແລ້ວປີນີ້ນີ້ບໍ່ໄດ້ແບ່ງແລ້ວເນາະ ໄດ້ນ້ອຍແມ່ນບໍ່? ຄອບຄົວເຮົາກິນກໍບໍ່ ຖ້າຂາຍໝາກເດືອຍແລ້ວຊິໄປຊື້ເຂົ້າ. ອໍ ຂາຍໝາກເດືອຍຊື້ເຂົ້າກິນ. ໝາກເດືອຍໄດ້ປະມານຈັກເປົານະ? ຍັງບໍ່ຮູ້ເທື່ອ. ໄດ້ປະມານຈັກເປົານະ? ປະມານ ສົມມຸດເຮົາປັ່ນມາແລ້ວນະ ປະມານ ຈະໄດ້ປະມານຈັກເປົາ? 30 40 ຫັ້ນແຫຼະ. ຂອງນາລີກັນກັບຂອງອ້າຍຫັ້ນປະມານ 50 ເປົາ. ຂອງພໍ່ແມ່ຫັ້ນ ຮະ? ຂອງພໍ່ແມ່ຫັ້ນບໍ່ໄດ້ ສອງບ່ອນບໍ່? ແມ່ນ ສອງບ່ອນ. ອໍ ນາລີກັບອ້າຍເຮັດບ່ອນໜຶ່ງ. ເອີ ພໍ່ແມ່ເຮັດບ່ອນໜຶ່ງ ມາເລີຍນະ. ເອີ ແມ່ນ ໃຫ້ແທ້ບ່ອນດຽວເນາະ. ເອີ ຂາຍໝາກເດືອຍໄດ້ເງິນມາແລ້ວກໍຊື້ເຂົ້າ ຊື້ຫຍັງແດ່? ສົ່ງໃຫ້ຊື້ເຂົ້າກັບຊື້ເຄື່ອງນຸ່ງ. ເຄື່ອງນຸ່ງ. ໂດຍ. ກິນບໍ່ ກິນຈຽງບໍ່? ກິນ. ຊິທັນຢູ່ບໍ່? ບໍ່ຮູ້. ທັນຢູ່ຕິ. ມື້ນີ້ຄືບໍ່ໄປໄຮ່ຊັ້ນ? ບໍ່ໄປ. ເປັນຫຍັງ? ມື້ນີ້ວັນທິດເລີຍພັກຢູ່. ເອົ້າ ວັນທິດນີ້ຄົນມົ້ງເຮົາໄດ້ພັກວຽກຫວາ ຫຼືຈັ່ງໃດ? ເຂົາ ຫຼືວ່າບາງຄອບຄົວ ເຂົາ ອັນ ສາສະໜາຄຣິດລາວ ວັນທິດລາວຕ້ອງພັກ. ນັບຖືສາສະໜາຄຣິດຫວາ? ອໍ ບໍ່ແມ່ນສາສະໜາຜີນະ? ບໍ່ ບໍ່ແມ່ນລາວ. ຫຶ? ບໍ່ ຄົນມົ້ງເຮົາບໍ່ແມ່ນນັບຖືຜີຫວາ? ນັບລະວ່າ ແຕ່ວ່າເຮົາອັນ ມັນຈະມີສາສະໜາຍ່ອຍອີກຫວາ? ອັນນ້ອຍອີກຫວາ? ອໍ ເຮົາໄປເຂົ້າອັນສາສະໜາຄຣິດລາວ. ວັນທິດນີ້ຕ້ອງໄດ້ພັກແມ່ນບໍ່? ແບບຄືອັນລາວລຸ່ມເຮົານີ້ແມ່ນ 15 ຄ່ຳເນາະ 15 ຄ່ຳຫັ້ນນະ ມື້ວັນສິນຫັ້ນເນາະ ກໍພັກ. ມື້ນັ້ນເຮົາກໍພັກຄືກັນ. ອ້າວ ຄົນມົ້ງເຂົາກໍພັກບໍ່? ຄືກັນຊັ້ນນະ. ຜູ້ໃດໄປໄຮ່ໄປສວນນີ້ ໃນບ້ານປັບໃໝ. ອີກຈັກມື້ຮອດບຸນກິນຈຽງ? ຊິໄປຫຼິ້ນຢູ່ໃສນະ? ຫຼິ້ນຢູ່ບ້ານເຮົາບໍ່ ຫຼືວ່າຫຼິ້ນຢູ່ບ່ອນອື່ນ? ວັນທີ 19 ນາລີ 19 20 ນີ້ເນາະ. ຍັງບໍ່ຮູ້ວ່າຈະໄປຫຼິ້ນຢູ່ໃສ. ຖ້າບໍ່ໄປແລ້ວກໍຢູ່ບ້ານ. ບໍ່ມີເງິນໄປ. ບໍ່ມີເງິນໄປແລ້ວຢູ່ບ້ານ. ນອນເບິ່ງຢູ່ໃນໂທລະທັດເອົາເນາະ ໂທລະສັບເອົາ. ນາລີເຄີຍອົດເຂົ້າບໍ່? ເຄີຍ ຫຍັງວະ ອຶດເຂົ້າບໍ່? ເຄີຍ. ຫຶ? ທີ່ຜ່ານມາເຄີຍບໍ່? ບໍ່ເຄີຍ ແຕ່ປີນີ້ແຫຼະ. ອໍ ປີນີ້. ປີຕໍ່ໄປນີ້. ຕັ້ງແຕ່ນ້ອຍໆມາເດ້ ຕັ້ງແຕ່ນ້ອງມີນາເກີດມາໃໝ່ນີ້ ແບບນ້ອຍໆ ແຕ່ກີ້ມາ ເຄີຍອຶດເຂົ້າຢູ່ບໍ່? ບໍ່ເຄີຍ. ໂອ້ ສະແດງວ່າເກັ່ງແລ້ວຊັ້ນນີ້. ໄດ້ແຕ່ປີນີ້ ປີນີ້ເຂົາຕາຍ ປູໝົດສອງເປົາແລ້ວຕາຍໝົດ ບໍ່ໄດ້ເທື່ອ. ອັນນີ້ບ່ອນໄວ້ມ້ຽນເຂົ້າເນາະ ເຂົ້າເປືອກແມ່ນບໍ່? ແມ່ນ. ໜູຫຼາຍບໍ່? ໜູ ໜູຫຼາຍ. ໜູບໍ່ຢ້ານຄົນ. ຫຶ? ໜູບໍ່ຢ້ານຄົນແລ້ວ. ໜູບໍ່ຢ້ານຄົນ. ໜູບໍ່ຢ້ານຄົນ ບໍ່ຢ້ານແຫຼະ ມັນຢາກກິນເຂົ້າເດ້. ໃຫຍ່ມານີ້ຊິໄປເຮັດຫຍັງ? ນ້ອງຮອດ 18 19 20 ປາຍປີ ນ້ອງນາລີຊິເຮັດຫຍັງ? ເຮັດວຽກຢູ່ໃສ? ເຮັດວຽກຢູ່ໃສກໍເຮັດ ຖ້າມີວຽກເຮັດນະ. ໃສກໍເຮັດ ໄປເຮັດຢູ່ໄທເນາະ. ຢູ່ໃສກໍເຮັດ ຢູ່ໄທໄດ້ເງິນຫຼາຍ ແຕ່ອາຍຸຕ້ອງຮອດ 17 18 ປີກ່ອນ 18 ປີຂຶ້ນໄປເດ້ ເຖິງສາມາດເຮັດພາສປອດ ໜັງສືຜ່ານແດນໄດ້. ໄຟມາແລ້ວເດ້. ຄິດຮອດໄຟຢູ່ເນາະ. ບໍ່ມີໄຟໂທລະສັບ. ເອົາ ມີນາກໍມີໂທລະສັບເນາະ. ມີນາຍັງບໍ່ໄດ້ມີ. ບໍ່ໄດ້ມີ. ໂດຍ. ເມື່ອກີ້ເຄີຍເຫັນຢູ່ ຂອງອ້າຍ ຂອງອ້າຍນະ ຂອງອ້າຍມີນາ. ຂອງອ້າຍມີນາຫວາ? ອ້າຍມີນາມີສອງເຄື່ອງເນາະ. ບໍ່ແມ່ນນະ. ເອົາ ເມື່ອກີ້ເຫັນໂທລະສັບນ້ອງມີນາຢູ່ຖົງເສື້ອນີ້ ເອົາໃຫ້ອ້າຍ ຂອງອ້າຍນີ້ ຂອງອ້າຍ ຂອງອ້າຍ ອ້າຍຫຼິ້ນເກມນະ. ອ້າຍຢືມໃຫ້ຊື່ໆ. ອໍ ອ້າຍຢືມໃຫ້ລາວຫຼິ້ນຊື່. ພໍ່ໄປເຮັດຫ້ອງນ້ຳໃຫ້ເອື້ອຍຕິ? ແມ່ນ. ຫ້ອງນ້ຳໃຫ້ປ້າ ປ້າໃໝ່. ມື້ນີ້ກໍແດດຮ້ອນແຮງພີ່ນ້ອງເນາະ. ຕອນນີ້ຄວາມຝັນຂອງນ້ອງນາລີຢາກໄດ້ຫຍັງທີ່ສຸດ? ຢາກໄດ້ເຮືອນ. ຢາກໄດ້ເຮືອນ. ຢາກໄດ້ເຮືອນກະໄດ້ຫ້ອງນ້ຳ. ຢາກໄດ້ເຮືອນ ຢາກໄດ້ຫ້ອງນ້ຳ. ບໍ່ມີຫ້ອງນ້ຳຖືວ່າ? ບໍ່ມີ. ໄດ້ຈັກປີແລ້ວບໍ່ມີຫ້ອງນ້ຳ? ຕອນເກີດມາແລ້ວບໍ່ມີ. ຊັ້ນກໍໄດ້ 13 ປີແລ້ວຕິຊັ້ນນະ. ກ່ອນນັ້ນອີກເນາະ ພໍ່ແມ່ກໍຍັງບໍ່ ຕອນນ້ອງມີນາບໍ່ທັນເກີດນະ. ຢູ່ຫຼວງພະບາງນີ້ບໍ່ມີຊັ້ນນະ? ບໍ່ມີ. ຢູ່ຫຼວງພະບາງກໍບໍ່ມີ. ເຈັບທ້ອງຕອນກາງຄືນນີ້ໄປທາງໃດຊັ້ນນະ? ໄປທາງໃດກໍໄປ. ໄປໃດກໍໄປ. ໄປຢືມເຂົ້າໄດ້ໄປປ່າ. ເຂົ້າປ່າເນາະ. ຕອນຝົນຕົກນີ້ໂອ້ລຳບາກ. ໂອ້ຍ ຂີ້ດຽດເດ້ເນາະ. ໄປປ່າຢ້ານງູ ຢ້ານຂີ້ເຂັບຕະຂາບນີ້. ໄປຍ່າງໄປໄກນີ້ແຫຼະ. ຄວາມຝັນນ້ອງຢາກໄດ້ເຮືອນ ຢາກໄດ້ຫ້ອງນ້ຳວ່າຊັ້ນເນາະ. ອ້າຍນຶກກຳລັງຊື້ເລກຫົກໂຕຢູ່ ຖ້າຖືກແລ້ວອ້າຍຊິແປງໃຫ້. ຖືກ 16 ຕື້ຄືເຂົາເຈົ້າ ເຫັນຂ່າວຢູ່ບໍ່? ເຫັນ. ຄົນມົ້ງກ່ອນເນາະ. ຄົນມົ້ງ. ແທ້ເຂົາໃຈດີເດ້ ຄົນໃຈດີລາວໄດ້ແລ້ວ. ຄົນໃຈດີ ບາງທີຄົນໃຈບໍ່ດີກໍ ຖ້າຊື້ຄັນຖືກກໍຖືກເລີຍ. ລາວໃຈດີວ່າ ເຄີຍເຫັນ ນະ. ລາວຊື້ຫຍັງກໍ ຊື້ເຮຍຕູລີຊິວ່າ. ເຮຍຕູລີ. ໃຈດີ ໂອ້. ເອົ້າ ເມຍລາວກໍເປັນຄົນມົ້ງຫວາ? ເອີ ແມ່ນ. ເມຍກໍເປັນຄົນມົ້ງ. ເອົາ ເມຍລາວຄືແບບໜຸ່ມໆຢູ່ເນາະ ຢູ່ຊຽງຂວາງເນາະ. ຖືກລາງວັນທີໜຶ່ງ 16 ຕື້. ໄດ້ຫຼາຍບໍ່? ໄດ້ຫຼາຍ. ຖືກຢູ່ແອັບ ມີສອງແອັບແມ່ນບໍ່? ແອັບອິນຊີກັບແອັບອັນໂຊກໄຊຫັ້ນ. ໂຊກໄຊອັນ 8 ຕື້ປາຍ ເກືອບ 9 ຕື້. ວ່າເຄີຍຜູ້ໃດອັນຖືກລາວໄປຫາລາວ ລາວຊິເອົາໄວ້ລ້ານໃຫ້ ຫຼືວ່າໃຈດີແທ້. ແມ່ນ. ຖ້າແມ່ນອ້າຍຖືກນີ້ ອ້າຍຊ່ວຍເບິດຄອບຄົວທີ່ລຳບາກ ເອົາໃຫ້ຜູ້ລະ ຊ່ວຍຫຼາຍຄອບຄົວ. ເຮົາກໍເອົາໃຫ້ຄອບຄົວລະ 10 20 ລ້ານໄປ ຫຼາຍຊັ້ນ. ໄປຝາກໄວ້ທະນາຄານກິນດອກເບ້ຍ ດອກເບ້ຍ ສຸດຍອດ. ມື້ໃດເນາະຊິເປັນມື້ຂອງເຮົາເນາະ? ເຮົາບໍ່ມີແຫຼະ ໄດ້ເບິ່ງ. ຮະ? ເຮົາບໍ່ມີ ເຮົາບໍ່ເຄີຍມີແຫຼະ ໄດ້ເບິ່ງເຂົາຊິເນາະ. ເນາະ ເບິ່ງເຂົາຊິເອົາເນາະ. ໄດ້ເບິ່ງເຂົາ. ນ້ອງມີນາເຄີຍຊື້ເລກບໍ່? ເຄີຍຊື້ຫວຍບໍ່? ເຄີຍ. ເຄີຍຢູ່. ຖືກບໍ່? ບໍ່ຖືກ. ບໍ່ເຄີຍຖືກ. ຊື້ຈັກຄັ້ງ ຈັກງວດ? ຊື້ຫຼາຍໂອ້. ໂອ້ ຊື້ຫຼາຍງວດ. ແຕ່ບໍ່ຖືກ ບໍ່ເຄີຍຖືກ. ບໍ່ເຄີຍຖືກເລີຍ. ອ້າຍກໍຊື້ຢູ່ ກໍຖືກຢູ່ ຖືກແລ້ວກໍຊື້ຕໍ່ໄປ ແລ້ວບໍ່ຖືກບາດນີ້ ຈົນ ຖືກຫຼາຍບໍ່ ອ້າຍຊື້ນະ? ຮະ? ອ້າຍຊື້ແລ້ວຖືກຫຼາຍບໍ່? ຖືກຫຼາຍ ຖືກກະ ບໍ່ ອ້າຍຊື້ເລກສອງໂຕຊື່ ເລກສອງໂຕກໍ ຖ້າ 1000 ກີບກໍໄດ້ 70 ພັນ. ອ້າຍຖືກ ອ້າຍຊື້ 10 ພັນ ເຄີຍຖືກຢູ່ ໄດ້ 7 ແສນ ແມ່ນບໍ່? ຈັກນາທີແລ້ວ? 34. ຄ່າໄຟແພງບໍ່? ແພງ. ເດືອນໜຶ່ງເທົ່າໃດ? ເດືອນໜຶ່ງແສນປາຍ 2 ແສນນັ້ນແຫຼະ ນະ. ອາຈີ ອາຈີ ຮະ? ໄອບີ ໄອບີ ອາຈີ ຮະ? ກໍໄດ້ຍິນເອື້ອຍໃໝ່ບອກໃຫ້ອ້າຍມາລອງສຳພາດເບິ່ງຫຼານແດ່ວ່າຊັ້ນເນາະ. ບາດນີ້ກໍມາເນາະ ມາເຢືອນເບິ່ງນ້ອງນາລີ ນາລີ ມີນາ ກໍແມ່ນຫຼານຂອງນ້ອງໃໝ່ ສາວແມ່ຮ້າງຜູ້ແຂນຫັກຫັ້ນແຫຼະພີ່ນ້ອງເນາະ. ຕອນຕົ້ນຄລິບບາດນີ້ກໍໄດ້ບອກແລ້ວເນາະ. ຖ້າອ້າຍຖືກເລກກ່ອນເດີ ໂດຍ ອ້າຍຊິແປງຫ້ອງນ້ຳເຮືອນໃຫ້ເນາະ. ໂອເຄ ອ້າຍເມືອກ່ອນໄດ໋ເດີ ມື້ໜ້າຈຶ່ງມາເຢືອນເບິ່ງອີກເນາະ. ນ້ອງມີນາ ຄວາມຝັນຢາກໄດ້ຫ້ອງນ້ຳວ່າຊັ້ນພີ່ນ້ອງເນາະ ຫ້ອງນ້ຳກັບເຮືອນວ່າຊັ້ນ. ອັນນີ້ນີ້ບໍ່ແມ່ນເຮືອນວ່າຊັ້ນນະ. ຢາກໄດ້ເຮືອນແບບໃດຊັ້ນນະ? ຮະ? ຢາກໄດ້ເຮືອນແບບໃດ? ຢາກໄດ້ຄືໝູ່ນອນນະ. ເອີຍ ເອີຍ ເຫັນບໍ່ບ້ານແມ່ນ້ອງນະ? ເຫັນບໍ່? ເຄີຍເຫັນບໍ່? ອ້າຍເຫັນບໍ່? ອ້າຍເພິ່ນເອື້ອຍເດ້ ອ້າຍເປັນຜູ້ຍິງແລ້ວຊັ້ນນະ ເອື້ອຍ. ອ້າຍເຄີຍເຫັນບ້ານແມ່ນ້ອງບໍ່? ເຮືອນຜູ້ໃດນະ? ແມ່ນ້ອງນະ ເຮືອນແມ່ນ້ອງ ນາງນົກນະ. ນາງນົກ ເອີ ເຫັນຢູ່. ໂອ້ ໂອ້ ໄປ ມື້ອື່ນເຮົາໄປຫາເງິນໄປ. ເພາະວ່າແມ່ນ້ອງເນາະ ລາວໄດ້ ລາວເວົ້າບໍ່ດີໃຫ້ເຮົາ ເຮົາບໍ່ມັກ. ໂອ້ ເຂົາມີພີ່ນ້ອງເດ້ເນາະ ແຕ່ເຮົາບໍ່ມີພີ່ນ້ອງຕ່າງປະເທດເດ້. ເປັນຫຍັງເຂົາເວົ້າໃຫ້ເຮົາ? ນ້ອງໄດ້ຍິນເຂົາເວົ້າ ເຂົາເວົ້າໃຫ້ນ້ອງນະ? ແທ້ນະ? ແທ້. ເອົ້າ ເຂົາຄືວ່າເປັນຄົນແນວນັ້ນຊັ້ນນະ? ເຂົາດູຖູກເຮົາ ເຂົາວ່າແນວໃດ? ນ້ອງໄດ້ຍິນ ຍິນ ເຂົາວ່ານາລີບໍ່ມີບ້ານຄືເຂົາ. ຫຶ? ແນວໃດ? ເຂົາວ່ານາລີບໍ່ມີບ້ານຄື ບໍ່ມີເຮືອນນາ. ອໍ ກະນີ້ເດ້ເຮືອນເຮົາເດ້ ນີ້ເຮົາກໍຢູ່ໄດ້ເດ້. ເຮືອນຂອງເຮົານີ້ບໍ່ດີປານໃດ. ຂອງເຮົານີ້ບໍ່ດີປານໃດ ເຮືອນມຸງຫຍ້າຝາໄມ້ຟາກເນາະ. ຫຍັງ ຢາກຫຼັບແລ້ວ? ຫຶ? ກົວຈື່ໃຫ້ຈົວ. ຫຶ? ນະ ເຂົາເວົ້າໃຫ້ ນີ້ ໝູ່ເວົ້າໃຫ້ ດູຖູກວ່າເຮົາບໍ່ມີເຮືອນ. ເຂົາລະຄຽດເຮົາ ນະ. ເຂົາແບບ ເຂົາດູຖູກຫັ້ນແຫຼະ. ນອນແລ້ວ ບໍ່ໃຫ້ຫຍັງໃຫ້ນະ. ເອີ ນາລີໃຫ້ແລ້ວ. ເຂົາເຈົ້າມີເຮືອນດີຫັ້ນນະ ເຮືອນກໍ່ ພີ່ນ້ອງ. ລາວເບິ່ງເຮືອນນ້ອງນາລີລາວ ຍັງມຸງຕອນໄມ້ຟາກອີ່ຫຍັງຕ່າງໆຫັ້ນນະ ຍັງບໍ່ຍ້າຍ. ເອີ ລັງກຽດເຂົາ ລັງກຽດລາວ ເຂົາດູຖູກ. ໂອ້ ເຂົາກໍຄືວ່າເປັນຄົນແນວນັ້ນເນາະ. ແລ້ວເຮົາກໍບໍ່ມີປູ່ມີຍ່າ ປູ່ຍ່າກໍຕາຍແລ້ວ. ປູ່ມີຍ່າ ອ້າຍກໍຍັງຢູ່ເຮືອນແບບນີ້ເດ້. ອ້າຍຄືມີ ນາລີໃຫ້ນີ້ ບໍ່ໃຫ້ ບໍ່ໃຫ້. ບໍ່ໃຫ້ ຈັ່ງໃດກໍ ອັນນັ້ນຕົ້ນທຶນຊີວິດຂອງແຕ່ລະຄົນບໍ່ຄືກັນເນາະ. ອ້າຍກໍຍັງລຳບາກຢູ່ເດ້. ບໍ່ໃຫ້ ບໍ່ໃຫ້. ຮະ ໂຄວິດ ລັດຜົມເທື່ອ. ແມ່ກໍຊິໃຫ້ແລ້ວນະ ໃຫ້ນຳລູກແລ້ວບັດນີ້. ເອີ ເຂົາເວົ້າຫຍັງກໍຢ່າເຂົາ ບໍ່ຕ້ອງສົນໃຈ ບໍ່ຕ້ອງຊີຣຽສດອກ. ຖ້າເຂົາເວົ້າແບບນັ້ນ ນາລີເນາະ ນາລີເສຍໃຈ. ເຂົາເວົ້າຂ່າວ ພໍ່ແມ່ບໍ່ໄດ້ຕາຍນີ້. ອໍ ດຽວ ພໍ່ປູ່ແມ່ຍ່າ ພໍ່ປູ່ ພໍ່ແມ່ຂອງອັນພໍ່ເນາະ ແມ່ນບໍ່? ບໍ່ແມ່ນ. ບໍ່ແມ່ນ ບໍ່ແມ່ນຂອງອັນ ຮະ? ຂອງເຮົາ ຂອງເຮົາ. ເອົາ ອັນນັ້ນແມ່ນບໍ່ແມ່ນພໍ່ແມ່ອັນເອື້ອຍຫວາ? ເອີ ມັນພໍ່ແມ່ຂອງແມ່ຊື່. ພໍ່ແມ່ຂອງແມ່. ພໍ່ແມ່ຂອງ ພໍ່ບໍ່ມີພໍ່ແມ່. ພໍ່ ບໍ່ໃຫ້ ອ້າຍຊິເມືອປະອັນນີ້ ຈັກໜ້ອຍລັກໄຫ້ບໍ່ໄດ້ເດ້. ມື້ໜ້າຈຶ່ງ ອ້າຍຈຶ່ງອັນນັ້ນ ຈຶ່ງມາຢາມອີກ. ເບິ່ງ ຊິມີຜູ້ໃຫຍ່ໃຈດີບໍ່ ຊິເຫັນໃຈນ້ອງນາລີເນາະ ໃຫ້ຄົນອື່ນມີເຮືອນດີໆ ແລ້ວມາ ແຕ່ຜູ້ທີ່ມີເຮືອນດີໆຫັ້ນ ເວົ້າໃຫ້ວ່າເຮືອນນ້ອງນາລີມີເຮືອນດີຫຍັງຫັ້ນນະ. ອື່ນມາເວົ້າດູຖູກໃຫ້ເຮືອນຄອບຄົວຂອງນ້ອງນາລີເນາະ. ກໍເປັນຄົນເວົ້າແນວນັ້ນພີ່ນ້ອງເນາະ. ອໍ ອີ່ຫຍັງຫັ້ນນະ? ຫຶ? ເຮັດອີ່ຫຍັງຫັ້ນນະ? ວ່າມັນເໝັນແລ້ວບໍ່? ເບິ່ງດູ ເບິ່ງ ນາລີ ເບິ່ງໃຫ້ FC ເບິ່ງດູ ໃຫ້ ໂອ້ ໃຫ້ ຢ່າໃຫ້ຫຼາຍເດ້ ໃຫ້ຫຼາຍນີ້ FC ບໍ່ຊື້ຂະໜົມໃຫ້ກິນເດ້. ອ້າຍຊິກັບແລ້ວເດ້. ມື້ໜ້າອ້າຍຈຶ່ງມາເຢືອນອີກເດີ. ໂດຍ ມື້ນີ້ກະ ສຳພາດເບິ່ງ ເບິ່ງວ່າຊິມີຜູ້ໃຫຍ່ເພິ່ນອີ່ຕົນສົງສານນ້ອງລາລີບໍ່. ມັນຕຳໃຈພີ່ນ້ອງເນາະ ເຂົາເວົ້າໃຫ້ແລ້ວມັນຕຳໃຈແບບນະ ເວົ້າເລົ່າມາແລ້ວກໍໃຫ້ ເອົາ ສູ້ໆ ອ້າຍນຶກກໍຍັງລຳບາກຢູ່ ລຳບາກກວ່ານ້ອງນາລີອີກເດີ. ມີແຕ່ອ້າຍມາເລາະຖ່າຍເຂົາຊື່ໆນີ້. ສູ້ເດີ ອ້າຍຊິກັບແລ້ວເດ້. ມື້ນີ້ກະຄິດວ່າອັນນັ້ນຊິມາຫຼິ້ນແຕ່ນຳນ້ອງມີນາ ແຕ່ພໍດີມີອັນເອື້ອຍນ້ອງນາລີເນາະ ໃຫ້ບ່າວນຶກມາເຢືອນ ມາສຳພາດເບິ່ງນ້ອງສາວ ຫຼານສາວແດ່ ອັນນີ້ກໍເລີຍມາເນາະ. ກໍພໍດີມີແຕ່ເອົາເສື້ອກັນໜາວມາໃຫ້ນ້ອງໂຕໜຶ່ງເນາະ ເພິ່ນໜຶ່ງເນາະ ຂະໜົມ ມື້ໜ້າກ່ອນ ຈຶ່ງຊິກັບມາຢາມນ້ອງນາລີອີກເດີ. ໂດຍ. ກັບແລ້ວບໍ່ໃຫ້. ພວກຄົນອື່ນເຂົາກໍຍັງບໍ່ມີພໍ່ມີແມ່ເດ້ ເຂົາກໍຍັງຢູ່ໄດ້. ຄົນອື່ນຊິເວົ້າໃຫ້ເຮົາກໍບໍ່ຕ້ອງໄປສົນໃຈ ຢ່າເຂົາ ມັນເປັນຄວາມຄິດນິໄສຂອງເຂົາເຈົ້າ ຢ່າເຂົາ. ນັ້ນແຫຼະ ກັບກ່ອນເດີ. ໂດຍ. ເອົາມາໃຫ້ອ້າຍເດີ. ນາລີໃຫ້ແທ້ໃຫ້ວ່າເນາະ. ເດີ ອ້າຍກັບແລ້ວເດ້ ບາຍບາຍ ໄປເດີ ຢ່າໄຫ້ເດ້ ອ້າຍໄປແລ້ວມັນໄຫ້ບໍ່ໄດ້ເດ້. ເດີ ໄຫ້ແລ້ວເໜືອໆ ໝູ່ລະ. ໂອເຄ ພີ່ນ້ອງເນາະ ບໍ່ໄຫ້ ບໍ່ໄຫ້. ມື້ໜ້າອ້າຍນຶກຈຶ່ງມາຢາມເບິ່ງອີກເດີ. ໂດຍເນາະ ເຊັດນ້ຳຕາກ່ອນ ຈຶ່ງປິດກ້ອງເນາະ. ຢ່າ ເຂົາຂວດແລ້ວໄຫ້ນະ. ນະ ຄົນອື່ນມີເຮືອນດີແລ້ວ ດູຖູກເຮືອນລາວຫັ້ນນະ ຄື ດູຖູກກໍຢ່າ ຕາມໃຈ ພໍ່ແມ່ເຮົາຍັງຢູ່ ບໍ່ໄດ້ຕາຍເທື່ອ. ຄົນອື່ນນີ້ຍັງບໍ່ມີພໍ່ແມ່ໄດ໋ ຄືນ້ອງຄືເດ້ ນ້ອງຄືກໍຢູ່ນຳພໍ່ລ້ຽງແມ່ລ້ຽງຊື່ໆ ລາວກໍຍັງຢູ່ໄດ້ມີຄວາມສຸກ ຕະຫຼົກເຮຮາ ບໍ່ໄຫ້ ສູ້ຕໍ່ໄປນະ. ໂອເຄ ພີ່ນ້ອງເນາະ ດຽວບ່າວນຶກກັບສາວລີກັບບ້ານກ່ອນ ມື້ໜ້າຈຶ່ງກັບມາຢ້ຽມຢາມນ້ອງອີກ. ບໍ່ໄຫ້ເດ້ ອ້າຍຊິກັບແລ້ວເດ້. ໂດຍ ໄປ ພີ່ນ້ອງເນາະ.